ກະແມ່ນເຮືອນຄົວ ເຮືອນຄົວກະມີຄົບເບິດ ໄມໂຄຣເວບ ອັນເຮັດກາເຟ ຕູ້ເຢັນ ອັນນັ້ນ ແລ້ວກະເຕົາ ອັນລ້າງຖ້ວຍ ມີມີດ ມີຫຍັງພ້ອມ ໂຕະກິນເຂົ້າເນາະ ໂຕະນັ່ງຫຼິ້ນ ໂຊຟາ ແລ້ວກະບ່ອນເກັບເຄື່ອງນຸ່ງ. ມານີ້ກະແມ່ນຫ້ອງນອນທີສອງເນາະ ອັນນີ້ຕຽງໃຫຍ່ເປັນຄິງຊາຍເນາະ ຄິງຊາຍກະນອນໄດ້ສາມຄົນ. ແລ້ວມາຫ້ອງອາບນ້ຳບາດນີ້ ຫ້ອງອາບນ້ຳກະຊິມີສະ ຈາກູຊີ ອັນນັ້ນຫ້ອງນ້ຳ ອັນນີ້ກະຫ້ອງນ້ຳແຍກທີ່ເຮົາສາມາດອາບໄດ້ ອັນນ່າ ແບບໃສ່ຝັກບົວເນາະ ແລ້ວກະຈະມີອັນເຄື່ອງທີ່ເຂົາເຈົ້າກຽມໄວ້ໃຫ້ກະຕາມມາດຕະຖານຂອງໂຮງແຮມ. ອັນນີ້ກະມີໂທລະທັດຄືກັນ. ອອກມາເບິ່ງດ້ານນອກບາດນີ້ ມາເບິ່ງດ້ານນອກ ວິວດ້ານນອກ ວ້າວ ງາມບໍ່ທຸກຄົນ? ງາມບໍ່? ອັນນີ້ແມ່ນໂຮງແຮມຢູ່ເກາະເຄເບດ. ອັນນີ້ແມ່ນເກາະເຄເບດເນາະ ຍາມແລງ ຕອນນີ້ປະມານຢູ່ 6 ໂມງປາຍ 7 ໂມງ.